ຕິດຕາມ. ທຳອິດມາຮັບຊົມຂ່າວ. ລັດຖະມົນຕີກະຊວງການເງິນລົງເຄື່ອນໄຫວຕິດຕາມ ແລະ ຊຸກຍູ້ວຽກງານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ທີ່ບ້ານມ່ວງໄຂ່ ເມືອງໄຊພູທອງ ແຂວງສະຫວັນນະເຂດ. ໃນວັນທີ 15 ທັນວາ 2025 ທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ ລັດຖະມົນຕີກະຊວງການເງິນ ທັງເປັນຄະນະຊີ້ນຳລະດັບຊາດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ລົງມາເຄື່ອນໄຫວຕິດຕາມການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຢູ່ບ້ານມ່ວງໄຂ່ ເມືອງໄຊພູທອງ ແຂວງສະຫວັນນະເຂດ ໂດຍມີທ່ານ ໄພສານ ຈັນສີນາ, ທ່ານ ໝອນຄຳ ສຸລິນພູມີ ຮອງຫົວໜ້າພະແນກການເງິນແຂວງ, ພ້ອມມີຜູ້ຕາງໜ້າຈາກອົງການຈັດຕັ້ງສາກົນ, ການນຳຂັ້ນສູນກາງ, ຄະນະຊີ້ນຳການສຳຫຼວດຂັ້ນແຂວງ, ຂັ້ນເມືອງ, ອຳນາດການປົກຄອງບ້ານ, ພ້ອມທັງນັກເດີນສຳຫຼວດ, ນັກກວດກາປະຈຳເຂດບ້ານມ່ວງໄຂ່ ແລະ ມີທ່ານ ພົມມາ ສົງວິໄລ ປະທານຄະນະກຳມະການປົກຄອງເມືອງໄຊພູທອງ ຮ່ວມເຮັດວຽກນຳ. ໂອກາດນີ້ ທ່ານ ພູສະຫວັນ ເທບສີທາ ຮອງປະທານຄະນະກຳມະການປົກຄອງເມືອງໄຊພູທອງ ລາຍງານໃຫ້ຮູ້ວ່າ ເມືອງໄຊພູທອງປະກອບດ້ວຍ 41 ບ້ານ, ມີພົນລະເມືອງທັງໝົດ 52,677 ຄົນ, ຍິງ 26,138 ຄົນ. ໃນວຽກງານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ, ຄະນະຊີ້ນຳຂັ້ນເມືອງໄດ້ສົມທົບກັບຄູຝຶກ, ໄດ້ເປີດຊຸດຝຶກອົບຮົມໃຫ້ແກ່ນັກເດີນສຳຫຼວດ ແລະ ນັກກວດກາຂຶ້ນໃນລະຫວ່າງວັນທີ 20 ຫາ 30 ຕຸລາ 2025 ເຊິ່ງມີຜູ້ເຂົ້າຮ່ວມທັງໝົດ 155 ທ່ານ, ຍິງ 35 ທ່ານ. ໃນນີ້ມີນັກເດີນສຳຫຼວດ ແລະ ນັກກວດກາທັງຕົວຈິງ ແລະ ສຳຮອງ 103 ທ່ານ, ຍິງ 28 ທ່ານ. ມີການອອກຂໍ້ຕົກລົງຂອງທ່ານເຈົ້າເມືອງ ວ່າດ້ວຍການແບ່ງເຂດສຳຫຼວດໃຫ້ນັກເດີນສຳຫຼວດ ແລະ ນັກກວດກາ ໂດຍອີງໃສ່ການກຳນົດເຂດຂອງສູນກາງ ມີທັງໝົດ 74 ເຂດ. ໃນນີ້ມີເຂດສຳຮອງເຈັດເຂດ, ຕົວຈິງ 67 ເຂດ. ໃນນີ້ເຂດສຳຫຼວດເມືອງເຮົາໄດ້ກວມເອົາເຂດສຳຫຼວດເມືອງອື່ນ ມີທັງໝົດຫ້າບ້ານ ຄື ບ້ານດົງພູຄຳ ເມືອງຈຳພອນ ແລະ ບ້ານນາດູ່ ນາຈານ ໜອງນົກຂຽນ ແລະ ບ້ານອຸ້ມນ້ຳຄອງ ເມືອງສອງຄອນ ແລະ ນະຄອນໄກສອນ ພົມວິຫານ ກວມເອົາເຂດສຳຫຼວດເມືອງເຮົາມີໜຶ່ງບ້ານ ຄື ບ້ານຂົວດຳ. ມາຮອດປັດຈຸບັນ ສຳເລັດການເກັບກຳຂໍ້ມູນຢູ່ພາກສະໜາມແລ້ວ ແລະ ລາຍງານໃຫ້ສູນກາງພິຈາລະນາຮັບຮອງ ຈຳນວນ 66 ເຂດສຳຫຼວດ, ຍັງໜຶ່ງເຂດສຳຫຼວດ ຄື ເຂດບ້ານມ່ວງໄຂ່ ເຊິ່ງເປັນເຂດບ້ານໃຫຍ່ ແລະ ມີການພັດທະນາຄ້າຍຄືຕົວເມືອງນ້ອຍ, ມີພົນລະເມືອງອາໄສຢູ່ຢ່າງໜາແໜ້ນ. ມາຮອດປັດຈຸບັນ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຢູ່ບ້ານມ່ວງໄຂ່ ໄດ້ມີຜົນສຳເລັດຄື ຈຳນວນທີ່ຢູ່ອາໄສຄາດຄະເນມີ 1,181 ທີ່ຢູ່ອາໄສ, ທີ່ຢູ່ອາໄສທີ່ຖືກຈົດນັບ 1,042 ທີ່ຢູ່ອາໄສ, ທີ່ຢູ່ອາໄສທີ່ຈົດນັບສຳເລັດ 761 ທີ່ຢູ່ອາໄສ, ທີ່ຢູ່ອາໄສບໍ່ສາມາດຕິດຕໍ່ໄດ້ໜຶ່ງທີ່ຢູ່ອາໄສ, ທີ່ຢູ່ອາໄສທີ່ວ່າງເປົ່າຊ່ວງລະດູການ ບໍ່ແມ່ນເປົ້າໝາຍຂອງການສຳຫຼວດ 278 ທີ່ຢູ່ອາໄສ, ທີ່ຢູ່ອາໄສປະຕິເສດແມ່ນບໍ່ມີ ແລະ ທີ່ຢູ່ອາໄສທີ່ກຳລັງຢູ່ໃນໄລຍະສຳພາດເຈັດທີ່ຢູ່ອາໄສ. ໂອກາດລົງຕິດຕາມວຽກງານຄັ້ງນີ້, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະນຳຂອງເມືອງ ແລະ ບ້ານ, ພ້ອມທັງນັກເດີນສຳຫຼວດ ແລະ ນັກກວດກາທີ່ເອົາໃຈໃສ່ຕໍ່ໜ້າທີ່ວຽກງານຕາມການມອບໝາຍ ແລະ ມີຜົນສຳເລັດຕາມກຳນົດເວລາ ເພື່ອປະກອບສ່ວນເຂົ້າໃນວຽກງານການວາງແຜນພັດທະນາເສດຖະກິດສັງຄົມຂອງປະເທດລາວເຮົາ. ໂອກາດດຽວກັນນີ້, ທ່ານລັດຖະມົນຕີກະຊວງການເງິນພ້ອມຄະນະຕິດຕາມ ຍັງໄດ້ລົງຢ້ຽມຢາມເບິ່ງໂຄງການກໍ່ສ້າງທາງເບຕົງເສີມເຫຼັກຂອງບ້ານມ່ວງໄຂ່ ທີ່ປະຊາຊົນພາຍໃນບ້ານສາມັກຄີກັນສ້າງ. ຈາກນັ້ນຍັງໄດ້ໄປເຂົ້າສັກກາລະບູຊາພະທາດໂພນ ເພື່ອຄວາມເປັນສິລິມົງຄຸນນຳອີກ.